ເອົາ ມື້ນີ້ກະເນາະ ວັນທີ 14 ກຸມພາ ພ.ສ. ບໍ 2569 ເນາະທຸກຄົນ. ກະສຸກສັນວັນວາເລນທາຍເດີເນາະ ແລ້ວກະສຸກສັນວັນເກີດຕົວເອງນຳເນາະ ເພາະວ່າຕົງກັບວັນວາເລນທາຍພໍດີເນາະທຸກຄົນເນາະ. ເອົາ ກ່ອນອື່ນກະຂໍກາບຄຳວ່າສະບາຍດີ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດທຸກຄົນເດີເນາະ. ມື້ນີ້ກະມາພົບພໍ້ກັບສາວສີເນາະທຸກຄົນເນາະ. ມື້ນີ້ກະສາວສີກະບໍ່ມີຫຍັງຫຼາຍເນາະ ແຕ່ວ່າສາວສີກະຈະມາຕອບຄຳຖາມທີ່ວ່າ ເປັນຫຍັງຄືຢາກໄປທຳງານຝັ່ງໄທຫັ້ນນະ ເປັນຫຍັງຄືບໍ່ທຳງານຢູ່ຝັ່ງລາວ ປະເທດລາວບໍ່ມີງານບໍ່ເນາະ ເພິ່ນບອກຈັ່ງຊີ້ແຫຼະ ເພິ່ນຖາມມາເນາະ. ຄືສາວສີເວົ້າຊ້ຳໆໄປກະດຽວ FC ກະຈະເບື່ອເນາະທຸກຄົນ ຄຳໆນີ້ຫະ ກະຄືງານຫາມັນກະມີເນາະທຸກຄົນ ແຕ່ມັນກະມີໜ້ອຍ ບໍ່ຄືຝັ່ງໄທເນາະ. ງານມັນມີ ແຕ່ວ່າຄ່າແຮງມັນຖືກເນາະ. ງານມັນມີ ມັນກະບໍ່ສົມກັບແຮງກາຍ ອີ່ຫຍັງກະ ຢາດເຫື່ອຂອງເຮົາທີ່ເຮົາເຮັດໄປຫັ້ນນະ ທຸກຄົນເຂົ້າໃຈບໍ່? ອັນນີ້ສາວສີຈະຍົກຂຶ້ນໃຫ້ເບິ່ງເນາະ ກະບໍ່ແມ່ນວ່າປຽບທຽບເດີທຸກຄົນ ແຕ່ມັນກະໃກ້ໆ ຄຳວ່າປຽບທຽບຢູ່ເນາະ ແຕ່ວ່າກະຊິຍົກໃຫ້ເຫັນເນາະ. ຄືຢູ່ຝັ່ງລາວນີ້ ເລີ່ມຕົ້ນທີ່ເຮົາເຮັດງານເນາະ ແຕ່ວ່າມັນກະຈະມີບ່ອນ 2 ລ້ານ 2 ລ້ານ 5 ປະມານນີ້ 3 ລ້ານ ມັນກະຢູ່ທີ່ເທົ່າໃດ 3 ລ້ານກະປະມານ 5000 ບາດທຸກຄົນເນາະ. ແຕ່ວ່າດຽວນີ້ເງິນເຟີ້ມັນກະຈະຢູ່ທີ່ 4000 ບາດນຳ ກະຍັງມີ. ອັນນີ້ຄືງານຢູ່ຝັ່ງລາວເນາະ 3 ລ້ານນີ້ຄື 3 ລ້ານກີບເດີທຸກຄົນ 3 ລ້ານກີບກະປະມານ 4 ຫາ 5000 ບາດໄທເນາະ. ອັນນີ້ຄືເງິນເດືອນຢູ່ຝັ່ງນີ້ເດີທຸກຄົນ ມັນໜ້ອຍເນາະ ແຕກຕ່າງກັບຢູ່ຝັ່ງໄທເນາະ. ຄືເຮົາເຂົ້າທຳອິດນີ້ກະ ອີ່ຫຍັງເກາະ ຂັ້ນຕ່ຳກະ 350 ເລີຍເນາະ ອັນຄ່າແຮງຂອງຝັ່ງໄທເນາະ. ແຕ່ວ່າຢູ່ຝັ່ງລາວພັດຕາມທີ່ທຸກຄົນເຫັນນັ້ນແຫຼະເນາະທຸກຄົນ ກະຄືຄ່າແຮງມັນກະມັນຖືກຢູ່ແລ້ວເນາະ. ແລ້ວກະເວລາເຮົາຫາຢູ່ບ້ານນີ້ກະ ມັນກະພໍໄດ້ແຕ່ກິນຫັ້ນນະ ທຸກຄົນເຂົ້າໃຈບໍ່? ເດືອນຊົນເດືອນເນາະ ມັນກະຈະເປັນແບບນີ້. ອັນພໍໄດ້ແຕ່ກິນ ມັນກະພໍຢູ່ໄດ້ເນາະ ແຕ່ວ່າຄັນເຮົາຈະຫາຊື້ນັ້ນຊື້ນີ້ ສ້າງນັ້ນສ້າງນີ້ ຢາກໄດ້ລົດ ຢາກໄດ້ບ້ານ ຢາກໄດ້ອີ່ຫຍັງນີ້ ເຮົາກະຕ້ອງຂ້າມໄປເຮັດຝັ່ງນັ້ນຢູ່ແລ້ວ ເພາະວ່າມັນໄດ້ໄວ ເງິນເດືອນສູງເນາະ. ແລ້ວກະໃນການທີ່ຢາກເກັບເງິນເກັບຄຳນີ້ ເຮົາກະຕ້ອງຂ້າມໄປເຮັດຝັ່ງນັ້ນເນາະ. ເອົາງ່າຍໆ ຄືເງິນມັນດີ ເອົາງ່າຍໆເນາະ ເວົ້າຕົງໆກັນເລີຍ ເງິນມັນດີ ໃຜໆກະຢາກໄປເນາະ. ຄືແບບຄັນໄປຄົນດຽວກະໄດ້ເກັບ ໄປຄູ່ຜົວເມຍແຮ່ງໄດ້ເກັບໄວເນາະ. ບໍ່ ປະມານ 5 ປີນີ້ຄືແບບບ້ານກະໄດ້ເປັນຫຼັງເລີຍທຸກຄົນເອີຍ. ບາງເທື່ອກະບໍ່ຮອດອັນ 5 ປີຊ້ຳເນາະ ຄັນແບບເຮົາເກັບອອມເປັນ ຢູ່ບ່ອນທີ່ແບບມັນຄ່າແຮງກະສູງເນາະ. ຢູ່ພຸ້ນກະຄ່າແຮງກະສູງຢູ່ເດ້ ແຕ່ວ່າ 350 ນີ້ຄືຂັ້ນຕ່ຳເນາະ. ບາງບ່ອນນີ້ກະ 400 450 500 ກະຍັງມີ 500 ກວ່າກະຍັງມີເນາະທຸກຄົນ. ຄືຄົນທີ່ສາວສີໄປຢູ່ຮ້ານອາຫານເນາະ ເປັນພໍ່ຄົວນີ້ ຫຼືອີ່ຫຍັງຢູ່ໃນຄົວເນາະ ຄົນລາວນີ້ 400 500 ພຸ້ນເດ້ທຸກຄົນເອີຍເນາະ. ມັນກະເລີຍໄດ້ໄວຫັ້ນນະ. ແຕ່ວ່າບາງຄົນເນາະ ເພິ່ນຈະບອກວ່າ ຢູ່ເປັນ 10 ຄົນ ອັນນີ້ສາວສີເຄີຍເຫັນເນາະ ຄົນຢູ່ຝັ່ງນີ້ແຫຼະ ຝັ່ງລາວນີ້ແຫຼະ ທີ່ສາວສີເຮັດຄລິບລົງໄປເນາະ ໄປຢູ່ພຸ້ນນະ ໄດ້ເກັບເງິນໄດ້ໄວ ສ້າງບ້ານສ້າງຫຍັງ ເກັບເງິນເກັບຄຳອີ່ຫຍັງຫັ້ນນະ. ບາງຄົນກະຈະບອກວ່າ ໂອ້ຍ ເວົ້າເວີວ່າ ຂ້ອຍຢູ່ມາເປັນ 10 20 ປີ ມັນກະບໍ່ໄດ້ສ່ຳນັ້ນດອກພຸ້ນນະ. ຄືຢາກຈະບອກວ່າ ພາລະໜ້າທີ່ມັນບໍ່ຄືກັນເນາະ ການໃຊ້ເງິນນີ້ກະບໍ່ຄືກັນໄດ໋ເນາະ ຟຸມເຟືອຍບໍ່ຄືກັນ. ຄືສົມມຸດວ່າພາຍໃນເດືອນໜຶ່ງນີ້ ຂ້ອຍກິນໄປແຄ່ພັນດຽວເນາະ ຕ່ວ່າເຈົ້າກິນໄປ 3-4 ພັນຈັ່ງຊີ້ນະ ເຫັນບໍ່? ຄືແບບການໃຊ້ຈ່າຍມັນບໍ່ຄືກັນຫັ້ນນະ ຊິໄປປຽບທຽບວ່າໄປທຳງານຝັ່ງນັ້ນຄືກັນ ຄືໄດ້ສ່ຳນີ້ເນາະ ມັນກໍເປັນແບບນັ້ນ ແຕ່ລະຄົນເນາະ ແຕ່ລະຄົນແຕ່ລະໜ້າງານເນາະ ມັນໄປປຽບທຽບໃສ່ກັນບໍ່ໄດ້ຢູ່ແລ້ວທຸກຄົນ ຄືພາລະໜ້າທີ່ນີ້ມັນກໍບໍ່ຄືກັນເນາະ ການໃຊ້ການຈ່າຍເອົາ ອັນເຮົາເຮັດອີ່ຫຍັງແດ່ເນາະ ແລ້ວກະວິທີເກັບນີ້ກະບໍ່ຄືກັນເນາະ ວິທີເກັບອອມ ມັນກໍເລີຍແບບ ຊິໄປເວົ້າບໍ່ໄດ້ວ່າໄປເຮັດງານຄືກັນ ມັນຄືບໍ່ອັນນັ້ນນີ້ຄືກັນເນາະ. ໂອ້ ຄົນເອີຍ ເວົ້າພື້ນນັ້ນມັນຊິຄືກັນເຮັດຫຍັງເນາະ ມັນບໍ່ຄືກັນຢູ່ແລ້ວເນາະ. ແລ້ວກະອີກຢ່າງໜຶ່ງເນາະທຸກຄົນ ທີ່ສາວສີຢາກຈະບອກວ່າ ເວລາວາງແຜນຊີວິດ ຫຼື ການໃຊ້ຊີວິດນີ້ ເວົ້າໄດ້ເຕັມປາກເລີຍວ່າມັນດີຢູ່ພຸ້ນນະ ເຮົາວາງແຜນໄດ້ຖືກ ແລ້ວກະການໃຊ້ຊີວິດປະຈຳວັນນະທຸກຄົນ ຄືແບບວ່າ ການກິນນີ້ມັນກະດີຢູ່ແລ້ວເນາະ ເພາະວ່າເຮົາມີເງິນເດືອນຫັ້ນນະ ເວລາເຮົາຊື້ກິນກະຊື້ໄດ້ໂລດເນາະ ແລ້ວກະແບບມັນຕັດສິນໃຈໄດ້ງ່າຍຫັ້ນນະທຸກຄົນ ເພາະວ່າມັນມີເງິນເດືອນເນາະ ເຮົາວາງແຜນຖືກວ່າແຫຼະເນາະ. ຄືຢູ່ບ້ານນີ້ມັນກະຈະວາງແຜນຍາກແດ່ໜ້ອຍໜຶ່ງເນາະ ຄືແບບເຮົາໄດ້ເງິນມານີ້ ຈະຊື້ຢູ່ຊື້ກິນນີ້ກະຍັງຄິດຍາກແລ້ວ ຕັດສິນໃຈຍາກຢູ່ເນາະ ເພາະວ່າຈັ່ງໃດນະ ມັນຕ້ອງເຮັດຫຼາຍໆຢ່າງເດ້ ຄັນແບບຄົນທຳມະດາເນາະ ສົມມຸດວ່າແບບສາວສີຄົນທຳມະດາເນາະ ຄັນແບບຈະຫານີ້ຫາໂນ່ນ ມັນກໍຕ້ອງຫຼາຍໆຢ່າງມາລວມກັນເນາະ ຄັນຊິລ້ຽງສັດ ປູກຜັກເນາະ ປັດຈຸບັນນີ້ກໍເຮັດຫຍັງຫຼາຍຢ່າງຢູ່ ບໍ່ແມ່ນຈະວ່າຊິນັ່ງຖ້າເຮັດແຕ່ໄຮ່ແຕ່ນາຢ່າງດຽວ ມັນບໍ່ໄດ້ກິນດອກທຸກຄົນເອີຍ. ໄດ້ກິນຢູ່ກໍຄືໄດ້ກິນເຂົ້າ ແຕ່ວ່າເງິນຄຳຫັ້ນເດຊະເນາະທຸກຄົນ ຄັນຊິໄປຂາຍເຂົ້າມັນກໍບໍ່ໄດ້ພໍຫຼາຍເຖິງຂະໜາດນັ້ນເນາະ ເຂົ້ານ້ຳຫຍັງມັນກໍພໍໄດ້ແຕ່ກິນຫັ້ນນະ ວ່າໄດ້ກໍເນາະ ນັ້ນແຫຼະ. ເອົາ ອັນນີ້ກໍຂ້າງຫຼັງນີ້ກໍເບິ່ງໄດ້ທຸກຄົນ ມີແຕ່ດອກເນາະ ດອກໄມ້. ມື້ນີ້ສາວສີບໍ່ໄດ້ ບໍ່ ອີ່ຫຍັງເກາະ ສາວສີບໍ່ວ່າຈະບໍ່ໄດ້ດອກນຳເຂົາໄດ໋ນີ້ທຸກຄົນເນາະ ປູກເອງ ຫົດເອງ ເຫັນບໍ່? ຮອດມື້ 14 ກຸມພາມາກໍຄືມີດອກໃຫ້ໂລດນີ້ ບໍ່ຈຳເປັນຕ້ອງລໍຖ້າດອກຈາກໃຜ ບໍ່ຈຳເປັນ ແມ່ນ ດອກສວຍງາມດີ. ນີ້ລອດມາຈົນໄດ້ນີ້ທຸກຄົນ ນ້ອງໝາ ອັນທີ່ປ່ວຍມື້ນັ້ນນະ ແມ່ທຸກຄົນເອີຍ ດີໃຈບັກຄັກໜຶ່ງເນາະ. ນີ້ບັນຍາກາດຍາມແລງໄດ້ຢູ່ຂ້າງບ້ານເດ້ທຸກຄົນນີ້ ຂ້າງບ້ານ ໜ້າບ້ານເລີຍເດ້ ປູກເນາະ. ອັນນີ້ກໍປູກຜັກແດ່ ຂ້າງໆນີ້ກັນບໍ່ ປູກຜັກ ແລ້ວກະອັນນີ້ດອກໄມ້ເນາະ. ເອົ້າ ກະມີແຕ່ສ່ຳນີ້ເນາະ ສາວສີກະພໍ້ກັນບັນຍາກາດຍາມຄ່ຳ ວັນແຫ່ງຄວາມຮັກພໍດີແມ່ນເນາະ. ແຕ່ວ່າສາວສີກະເວົ້າເລື່ອງຄວາມຮັກມັນກະມີໃຫ້ທຸກໆມື້ເນາະ ບໍ່ຈຳເປັນຕ້ອງຫາມື້ຫາວັນຄັກແນ່ເນາະ. ອັນນີ້ກັດເກັ່ງ ອັນນີ້ຫະ ກັດເກັ່ງ ກັດເກັ່ງ ເຫັນບໍ່? ກັດຢ່າງດຽວ ມັກກັດເນາະ ບໍ່ໄດ້ຢູ່ຊື່ໆດອກເນາະ. ອັນນີ້ດຳຄືກັນກັບເສືອເລີຍ. ອັນນີ້ໂຕທີສີ່ແລ້ວປີນີ້ເນາະທຸກຄົນເນາະ ເກືອບແມ່ນບໍ່ລອດ ເກືອບແມ່ນຕຸຍ ເຫັນບໍ່? ສະຫວັດດີຄັບ ສະຫວັດດີຄັບ FC ໜ່ອຍ. ອັນນີ້ສາວສີກະຈະໄປຫາເບິ່ງຜັກເບິ່ງຫຍ້າເດີເນາະທຸກຄົນເນາະ. ໃຜມີຄຳຖາມໃດ ຫຼືວ່າເມັ້ນ ກະເມັ້ນມາໄດ້ເນາະ ດຽວສາວສີຈະມາຕອບເດີທຸກຄົນເດີ. ສຳລັບຄລິບນີ້ກະຝາກກົດໄລ ກົດແຊ ກົດຕິດຕາມຄືເກົ່າເນາະທຸກຄົນເນາະ. ສຳລັບຄລິບນີ້ກໍຂໍຕົວລາໄປກ່ອນເດີ ບາຍບາຍເດີ ສະບາຍດີເດີ.